5-6 ເດືອນທາງໜ້າ ຫຼືວ່າ 1 ປີ 2 ປີ 3 ປີ 4 ປີ 5 ປີທາງໜ້ານີ້ ຈຸດນີ້ກໍຈະກາຍເປັນຊຸມຊົນເຮືອນຄົນ. ມື້ນີ້ຂ້າພະເຈົ້າຈະພາທ່ານໄປເບິ່ງໂຄງການນີ້ ເປີດໃໝ່ໜ້ານິຄົມອຸດສາຫະກຳການຄ້າວຽງຈັນໂນນທອງເນາະ. ໄປ ໄປເບິ່ງພ້ອມກັນເລີຍ. ເຂດທີ່ເຮົາຢູ່ນີ້ກໍແມ່ນເຂດດົງໂດກພີ່ນ້ອງເນາະ ວ່າເຮົາຈະເດີນທາງໄປທາງວົງວຽນດອນນູນ ແລ້ວກໍລ້ຽວຂວາໄປທາງສະໜາມກິລາຫຼັກ 16 ເນາະ. ກາຍໄຟແດງຫຼັກ 11 ໄປໜ້ອຍໜຶ່ງ ມັນຈະມີສາມແຍກ ລ້ຽວຂວາເຂົ້າໄປກໍຮອດຈຸດເດັ່ນຂອງເຮົາ. ອັນນີ້ເທວະດານ້ອຍໄດ໋ນີ້ນະ ລູກຄ້ຳລູກຄູນໄດ໋ນີ້ນະ ຈະໄປຂາຍດິນນຳພໍ່ແມ່ນບໍ່? ສືບທອດ. ສຳລັບໂຄງການນີ້ກໍຖືວ່າເປັນໂຄງການໜຶ່ງທີ່ວ່າຄ່ອນຂ້າງໃຫຍ່ເນາະ ເນື້ອທີ່ 10 ເຮັກຕາ ແຕ່ເປັນດິນທີ່ເປັນປ່າເນາະ ເຊິ່ງວ່າບໍລິເວນນັ້ນເຫຼືອດິນຕອນດຽວນີ້ທີ່ວ່າເປັນດິນວ່າງຢູ່ເນາະ ກໍກຳລັງບຸກເບີກ ກຳລັງເອົາປ່າອອກປັດຈຸບັນ. ດຽວນີ້ເຮົາກໍເດີນທາງມາຮອດວົງວຽນດອນນູນເນາະ ແລ້ວເຮົາກໍລ້ຽວຂວາໄປທາງ 13 ໃຕ້ນີ້ເລີຍເນາະ ລ້ຽວຂວາໄປທາງ 13 ໃຕ້ ທາງສະໜາມກິລາຫຼັກ 16 ໄຟແດງຫຼັກ 11 ແລ້ວກໍຮອດທາງແຍກເຂົ້າເຂດອຸດສາຫະກຳ. ດຽວນີ້ເຮົາກໍເດີນທາງມາຮອດໄຟແດງຫຼັກ 11 ແລ້ວພີ່ນ້ອງ. ເບື້ອງຂວານີ້ກໍແມ່ນປ້ຳນ້ຳມັນ ປຕທ ເບື້ອງໜ້າກໍແມ່ນໄຟແດງຫຼັກ 11. ດິນໂຕທີ່ເຮົາເວົ້ານີ້ໄປທາງໜ້າອີກປະມານ 300-400 ແມັດ ແລ້ວກໍຈະມີທາງແຍກເຂົ້າເບື້ອງຂວາເນາະ. ແລ້ວເຮົາກໍເດີນທາງມາຮອດທາງແຍກແລ້ວເນາະພີ່ນ້ອງເນາະ. ຈຸດທາງແຍກນີ້ກໍມີຕະຫຼາດເນາະ ເບື້ອງຂວານີ້ເປັນຕະຫຼາດອີກໂຕໜຶ່ງ. ຄັນເລັ່ງຊື່ກໍແມ່ນໄປທາງ 13 ໃຕ້ເນາະ. ອັນນີ້ຈະເປັນທາງແຍກເຂົ້າຫາດິນເຮົາເນາະ. ທາງປູເປຕົງສອງເລນແບບນີ້ເລີຍເນາະ. ເອີ້ນວ່ານິຄົມອຸດສາຫະກຳ ແລະ ການຄ້າວຽງຈັນໂນນທອງ. ແລ້ວເຮົາກໍລ້ຽວຂວາເຂົ້າຮອດນີ້ເລີຍເນາະ. ລ້ຽວຂວາເຂົ້າໄປເລີຍ ລ້ຽວຂວາມາປຶບກໍເຫັນເລີຍເນາະພີ່ນ້ອງ. ເຮົາຈະເຫັນເປັນຕຶກເປັນຕຶກຢູ່ຫັ້ນ ກໍຈະແມ່ນເຂດອຸດສາຫະກຳເບິດແຫຼະ. ຂວາເຂົ້າຂ້າງທາງນີ້ກ່ອນ. ອັນນີ້ເນາະພີ່ນ້ອງເນາະ ຮ່ອມນີ້ເປັນຮ່ອມໜຶ່ງ ຮ່ອມທາງເຂົ້າຮ່ອມທີໜຶ່ງເນາະ. ເຂົ້າຮ່ອມນີ້ກໍໄດ້ ເອີ້ນວ່າຮ່ອມເຮືອນພັກອຸ່ນໃຈເນາະ. ເຂົ້າໄປຈາກຈຸດທີ່ເຮົາຢູ່ນີ້ເນາະ ເຂົ້າໄປຫາດິນປະມານ 300 ແມັດ ກໍຈະຮອດຈຸດດິນຂອງພວກເຮົາແລ້ວ. ແລະ ເບື້ອງຂວານີ້ກໍຈະແມ່ນຕະຫຼາດເນາະພີ່ນ້ອງເນາະ. ເບື້ອງຂວານີ້ກໍແມ່ນຕະຫຼາດ ຕະຫຼາດໂນນທອງເນາະ ຕະຫຼາດໂນນທອງ. ເບື້ອງຊ້າຍເບື້ອງຂວາສອງຟາກທາງນີ້ກໍມີຮ້ານຄ້າຮ້ານຂາຍ ທຸກຢ່າງຄົບຖ້ວນເລີຍ ສະດວກສະບາຍເນາະ. ອາຫານການກິນຫຍັງທຸກຢ່າງ ເຄື່ອງໃຊ້ຂອງສອຍມີຄົບເບິດ. ນີ້ການພັດທະນາຂອງເຂດນີ້ ກຳລັງປັບປຸງເສັ້ນທາງໃຫ້ມັນເປັນລະບົບລະບຽບ ລະບົບລະບາຍນ້ຳຫຍັງຕ່າງໆ ຟືນໄຟ ການປະດັບເສັ້ນທາງໃຫ້ມັນງາມ. ແລ້ວກໍມີໂຮງຮຽນອີກນີ້ ອັນນີ້ຈະເປັນໂຮງຮຽນລ້ຽງເດັກອະນຸບານປະຖົມສົມບູນເນາະ ໂຮງຮຽນໃຫຍ່ ໂຮງຮຽນເອກະຊົນ. ຕອນແລງໆນີ້ຄົນມາຮັບລູກຮັບຫຼານຢູ່ໂຮງຮຽນນີ້ເຕັມລົດແຖວນີ້ນະ. ເຂດນີ້ໄປເບື້ອງຂວານີ້ຈະແມ່ນນິຄົມອຸດສາຫະກຳການຄ້າເບິດ ມີຫຼາຍບໍລິສັດ ມີເປັນເກືອບ 100 ບໍລິສັດເນາະພີ່ນ້ອງ ທີ່ວ່າມາເຮັດທຸລະກິດ ມາເປີດໂຮງຈັກໂຮງງານ ມາເປີດບໍລິສັດ ມາເປີດສຳນັກງານຢູ່ໃນເຂດອຸດສາຫະກຳຕົວນີ້ເນາະ. ແລ້ວກໍມີຄົນຫຼາຍຄົນຫຼາຍ ມີກຳມະກອນ ມີພະນັກງານຫຼາຍແສນຄົນທີ່ວ່າມາເຮັດວຽກຢູ່ໃນເຂດຕົວນີ້ເນາະ ເຂດອຸດສາຫະກຳຕົວນີ້ ຈຶ່ງເຮັດໃຫ້ເຂດນີ້ມີການພັດທະນາຄ່ອນຂ້າງໄວ ກໍຍ້ອນມີອຸດສາຫະກຳຕົວນີ້ແຫຼະ ເປັນແຫຼ່ງຜະລິດສິນຄ້າ ເປັນແຫຼ່ງເຮັດວຽກ ເປັນແຫຼ່ງຫາເງິນຫາຄຳຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວເຮົານີ້ເອງເນາະ. ຕອນນີ້ເຮົາກຳລັງຈະລ້ຽວເຂົ້າຮ່ອມ ເຂົ້າໄປຫາດິນຂອງເຮົາເນາະ. ເບື້ອງຂວາມືນີ້ກໍຈະແມ່ນຕະຫຼາດພີ່ນ້ອງ ເປັນຕະຫຼາດໜ້ານິຄົມແຫຼະ ອັນນີ້ນະ ເປັນຕະຫຼາດນິຄົມ ຕະຫຼາດໜ້ານິຄົມ ເປັນຕະຫຼາດໜຶ່ງທີ່ວ່າໃຫຍ່ສົມຄວນເນາະ ເປັນຕະຫຼາດທີ່ວ່າໃຫຍ່ສົມຄວນ. ຄົນເລີກວຽກຈາກນິຄົມກໍຈະມາຊື້ອາຫານການກິນກັບບ້ານກັບຊ່ອງນີ້ແຫຼະ ແລ້ວກໍປະຊາຊົນແຖວນີ້ກໍມາຊື້ອາຫານການກິນມາຂາຍ ມາຄ້າມາຂາຍຢູ່ຕະຫຼາດນີ້ ຄ່ອນຂ້າງທີ່ວ່າເປັນ ຕະຫຼາດໜຶ່ງທີ່ວ່າໃຫຍ່ ແລ້ວກະມີຄົນຈຳນວນຫຼວງຫຼາຍພໍສົມຄວນເນາະ. ລ້ຽວຂວາເຂົ້າມາຮ່ອມນີ້ເລີຍເນາະພີ່ນ້ອງ. ນີ້ ເລີ່ມຈາກຈຸດນີ້ໄປກໍແມ່ນຫ້ອງແຖວມາແລ້ວພີ່ນ້ອງ ເປັນຫ້ອງແຖວໃຫ້ເຊົ່າເບິດນີ້ນະ. ປັດຈຸບັນນີ້ຫ້ອງແຖວບໍລິເວນນີ້ບໍ່ພໍໃຫ້ເຊົ່າເນາະ ຄົນມາຊອກຫາຫ້ອງແຖວ ມາຂໍເຊົ່າ ມາຊອກເຊົ່າແຖວນີ້ທຸກມື້ ແຕ່ວ່າຫ້ອງແຖວບໍ່ພໍເຊົ່າເນາະ ຈຶ່ງຄິດວ່າຢາກແນະນຳເນາະ ທ່ານໃດທີ່ວ່າກຳລັງຊອກຫາດິນໄວ້ປຸກເຮືອນ ປຸກຊານ ປຸກຫ້ອງແຖວໃຫ້ເຊົ່າ ບ້ານພັກໂຮງແຮມນີ້ ເຂດທຳເລເຂດນີ້ຖືວ່າຄ່ອນຂ້າງເໝາະສົມເນາະ. ທ່ານໃດທີ່ວ່າຍັງບໍ່ທັນໄດ້ມາສຶກສາເຂດນີ້ ກໍລອງເປີດໃຈມາສຶກສາເບິ່ງເນາະ. ຫຼັງຈາກເຂົ້າມາຮອດຈຸດນີ້ພີ່ນ້ອງ ຂ້າມຄອງມາ ລ້ຽວຂວາໄປກໍໄດ້ ເລັ່ງຊື່ນີ້ກໍຮອດ ລ້ຽວຊ້າຍນີ້ກໍຮອດ ບໍລິເວນທາງໜ້າເນາະ ສຸດຊອຍໂຕນີ້ ໂຕທີ່ເຫັນເປັນປ່າກໍຈະແມ່ນ ໂຕທີ່ເຫັນເປັນປ່າທາງໜ້າກໍຈະແມ່ນຂອບເຂດດິນຈັດສັນຂອງເຮົາ ທີ່ກຳລັງບຸກເບີກ ກຳລັງພັດທະນາຢູ່ປັດຈຸບັນນີ້. ຂ້າພະເຈົ້າຈະພາບັນດາທ່ານເລາະຂຶ້ນໄປທາງເບື້ອງຂວາມືນີ້ເນາະ ເດ້ ເປັນຫ້ອງແຖວໝົດເລີຍເນາະ ທາງນັ້ນກໍຫ້ອງແຖວ ທາງນີ້ກໍຫ້ອງແຖວ. 2 ປີຫຼັງຈຸດນີ້ກະເປັນທົ່ງໄຮ່ທົ່ງນາແຫຼະ ແຕ່ວ່າດຽວນີ້ກະກາຍເປັນຊຸມຊົນ ກາຍເປັນໝູ່ບ້ານ ກາຍເປັນໝູ່ບ້ານຫ້ອງແຖວໄປລະເນາະ ເຮືອນຄົນກໍຫຼາຍ ຫ້ອງແຖວກໍຫຼາຍ. ເຂດນີ້ ອັນນີ້ກໍຫ້ອງແຖວກຳລັງກໍ່ສ້າງເນາະ ອັນນີ້ກໍຫ້ອງແຖວ. ໂຄງການທີ່ວ່າເຮົາມາເບິ່ງນີ້ກໍຈະແມ່ນໂຕນີ້ເນາະພີ່ນ້ອງເນາະ ນັບຈາກໂຕນີ້ໄປເນາະ ໄປສຸດບ່ອນທາງໂຄ້ງຫັ້ນ ເປັນປ່າເບື້ອງຊ້າຍມືນີ້ກໍຈະແມ່ນເບິດເລີຍເນາະ ເປັນປ່າໂຕນີ້ແມ່ນເບິດເລີຍ ເປັນຂອບເຂດດິນຈັດສັນຂອງພວກເຮົາເດີພີ່ນ້ອງເດີ ທີ່ວ່າກຳລັງບຸກເບີກປັດຈຸບັນນີ້ແມ່ນນັບຈາກຈຸດນີ້ແຫຼະ ຍາວໄປສຸດພຸ້ນ ເນື້ອທີ່ 10 ເຮັກຕາເດີ ສຳລັບໂຄງການນີ້ ເປັນໂຄງການໜຶ່ງທີ່ວ່າຄ່ອນຂ້າງໃຫຍ່ສົມຄວນເນາະພີ່ນ້ອງເນາະ. ດຽວເຮົາຈອດລົດກ່ອນ ແມ່ນເບິດເລີຍເນາະພີ່ນ້ອງເນາະ ນັບຕັ້ງແຕ່ຂອບທາງໂຕນີ້ນະ ຍາວຮອດພຸ້ນ ແມ່ນເບິດເລີຍ ບໍລິເວນນີ້ແມ່ນເບິດເລີຍ ເນື້ອທີ່ 10 ເຮັກຕາເນາະ. ນີ້ ລົດຈັກເຂົາເຈົ້າກຳລັງ ລົດຈົກເຂົາເຈົ້າກຳລັງບຸກເບີກຢູ່ເນາະ ກອງໄປຄືນເຂົາເຈົ້າເບິດເລີຍເນາະ ລົດຈັກກຳລັງບຸກເບີກຢູ່ຍາມ. ສະພາບດິນນານີ້ກໍຈະ ສະພາບດິນນານີ້ເໝາະສົມສຳລັບປູກຝັງສຸດໆເລີຍເນາະພີ່ນ້ອງເນາະ ແຕ່ວ່າຖັດຈາກດິນນານີ້ລົງໄປປະມານ 50 ຫຼືວ່າ 60 ເຊັນນີ້ກໍຈະເປັນດິນໝາກຄອມເນາະ. ອັນນີ້ທີມບຸກເບີກກຳລັງເອົາປ່າອອກ ສະເຕັບແລກນີ້ພວກເຮົາກໍຈະມາເອົາປ່ານີ້ອອກກ່ອນເນາະ ບຸກເບີກປ່າ ບຸກເບີກໜ້າດິນກ່ອນເນາະ. ຫຼັງຈາກທີ່ເອົາປ່າແລ້ວ ເຮົາກໍມາປັບໜ້າດິນໃຫ້ມັນພຽງ ແລ້ວກໍເຮັດທາງເນາະ ເຮັດທາງງາມໆເຂົ້າໄປຕາມແບບຜັງທີ່ອອກແບບມາເນາະ ແລ້ວກໍດຶງຕາຂ່າຍໄຟຟ້າເຂົ້າ ດຶງຕາຂ່າຍນ້ຳປະປາເຂົ້າ ແລ້ວກໍຖືວ່າເປັນໂຄງການທີ່ວ່າສວຍງາມຂຶ້ນມາ ແລ້ວກໍລູກຄ້າທີ່ມາຊື້ກໍສາມາດມາປຸກເຮືອນປຸກຊານຢູ່ເນາະ. ຜູ້ໃດທີ່ວ່າມາຊື້ກໍມີໄຟຟ້າໃຊ້ ມີນ້ຳປະປາໃຊ້ເນາະ. ອັນນີ້ກໍຄືແຜນຂອງໂຄງການຂອງພວກເຮົາ ແລ້ວກໍຕິດເຮືອນຄົນຊຸມຊົນແບບນີ້ເລີຍເນາະ. ນີ້ ຈຸດທີ່ເຮົາຢືນຢູ່ນີ້ເນາະ ຈຸດໂຄງການຂອງພວກເຮົາກັບນິຄົມກໍບໍ່ໄດ້ໄກເນາະ ເຫັນເປັນຕຶກໂຄໂລຢູ່ຫັ້ນກໍແມ່ນນິຄົມອຸດສາຫະກຳການຄ້າເນາະ. ອັນນີ້ຈະເປັນໂຊນທີ່ວ່າຕ່ຳກວ່າໝູ່ເນາະ ຢູ່ໃນໂຄງການຂອງພວກເຮົາ ໂຊນທີ່ຕ່ຳກວ່າໝູ່ ແຕ່ວ່າເຖິງວ່າຈະຕ່ຳກໍຕາມເນາະ ແຕ່ກໍຍັງສູງກວ່າບໍລິເວນເສັ້ນທາງທີ່ເຮົາເດີນທາງເຂົ້າມາເມື່ອກີ້ເນາະ. ໂຕນີ້ເປັນຈຸດທີ່ຕ່ຳກວ່າໝູ່ ປະຊາຊົນເຂົາເຈົ້າກໍມາດຳນາໃສ່ເນາະ. ເດ້ ຕິດກັບອັນນ່າຂອບເຮືອນເຂົາເຈົ້າເລີຍເນາະ. ແຕ່ວ່າບໍລິເວນນີ້ຂຶ້ນໄປເນາະ ບໍລິເວນນີ້ຂຶ້ນໄປ ຂຶ້ນໄປເທິງພຸ້ນເນາະ ຈະເປັນຈຸດທີ່ວ່າຄ່ອນຂ້າງສູງ. ດຽວເຮົາຈະຕ້ອງໄດ້ເອົາດິນໂຕທີ່ມັນສູງມາຖຳ ມາຖົມ ມາຖົມບໍລິເວນທີ່ມັນຕ່ຳນີ້ເນາະ ກໍຈະເປັນລະດັບດຽວກັນ ຫຼືວ່າໃຫ້ເປັນລະດັບທີ່ມັນເໝາະສົມ ເພື່ອບໍ່ໃຫ້ຄົນທີ່ມາຢູ່ຫັ້ນຈະໄດ້ຮັບຜົນກະທົບຈາກນ້ຳເນາະ ເພາະວ່ານ້ຳມັນຈະຫຼົກໄຫຼລົງຫາບ່ອນທີ່ຕ່ຳຢູ່ແລ້ວເນາະ. ເພາະສະນັ້ນເຮົາຈະຕ້ອງໄດ້ປັບໃຫ້ມັນເໝາະສົມ ຄົນທີ່ຢູ່ສູງກະໃຫ້ມັນລະບາຍນ້ຳໄປບ່ອນທີ່ຕ່ຳ ແຕ່ບໍ່ມີຜົນກະທົບຕໍ່ຄົນທີ່ມັນຢູ່ຕ່ຳ. ແຕ່ວ່າເຮົາຈະປັບໃຫ້ມັນສູງເນາະ ໂຕນີ້ເຮົາຈະປັບໃຫ້ມັນສູງ ເອົາດິນໂຕທີ່ມັນສູງມາໃສ່. ດຽວສະພາບແບບນີ້ແຫຼະເນາະພີ່ນ້ອງ ໂຕທີ່ມັນຕ່ຳນະ ດຽວຈຸດນີ້ກໍຈະກາຍເປັນຊຸມຊົນເຮືອນຄົນຂຶ້ນມາເນາະ. ລໍຖ້າເບິ່ງນຳກັນ ພາຍໃນ 5-6 ເດືອນທາງໜ້າ ຫຼືວ່າ 1 ປີ 2 ປີ 3 ປີ 4 ປີ 5 ປີທາງໜ້ານີ້ ຈຸດນີ້ກໍຈະກາຍເປັນຊຸມຊົນເຮືອນຄົນເບິດເລີຍເນາະ. ດຽວເຮົາຈະມາພັດທະນາໂຕນີ້ ໂຕທີ່ມັນເປັນປ່າແບບນີ້ ສະພາບແບບນີ້ ໃຫ້ກາຍເປັນຊຸມຊົນຂຶ້ນມາເນາະ. ບໍລິເວນນັ້ນຂຶ້ນໄປຈະເປັນສູງ. ຈຸດທີ່ມັນຕ່ຳນີ້ຄືຊິບໍ່ຮອດເຮັກຕາເນາະ ປະມານ 3-4 ໄຮ່ໄດ້ ກໍຖືວ່າບໍ່ປັນຫາເນາະ. ດຽວເຮົາກໍສາມາດປັບເຮັດໃຫ້ມັນສູງໄດ້. ອັນນີ້ກໍປະຊາຊົນເຂົາເຈົ້າຊອກຫາ ຫຼືວ່າມາຕັດເອົາໄມ້ໄປເຮັດຟືນເນາະ. ເດ້ ບໍລິເວນນີ້ຂຶ້ນໄປກໍຈະເປັນຈຸດທີ່ມັນສູງລະ ກໍຖືວ່າບໍ່ຕ່ຳແລ້ວເນາະ ເປັນຈຸດທີ່ສູງລະ. ຕ່ຳແຕ່ຈຸດດຽວບໍລິເວນລົດຈົກຢູ່ຫັ້ນແຫຼະ. ຕັດເຮັດຟືນເນາະ ເຮັດຟືນດັງໄຟ. ສຳລັບທ່ານໃດທີ່ວ່າສົນໃຈຢາກໄດ້ດິນປູກເຮືອນປູກຊານ ເຮັດຫ້ອງແຖວໃຫ້ເຊົ່າ ບ້ານພັກ ໂຮງແຮມ ຫຼືວ່າເຮັດທຸລະກິດອື່ນໆ ໂຄງການຂອງເຮົາຖືວ່າສາມາດຕອບໂຈດໄດ້. ທ່ານໃດທີ່ວ່າສົນໃຈກໍຕິດຕໍ່ມາສອບຖາມລາຍລະອຽດເພີ່ມເຕີມໄດ້ທາງເບີໂທລະສັບທີ່ຂຶ້ນໃນໜ້າຈໍໄດ້ເລີຍເດີ.